ສວນກາເຟເຂົາ ພີ່ນ້ອງເອີຍ. ໂດຍ. ຊື້ສວນກາເຟເຂົາຖືກປະມານຫ້າຫົກຕົ້ນບໍ່? ໂດຍ. ເຂົາກໍບໍ່ເອົາ ເຂົາກໍວ່າຕາມນ້ຳຈິດນ້ຳໃຈ. ຕາມນ້ຳຈິດນ້ຳໃຈ ໂດຍ ລາວຊິໃຫ້ເນາະ. ໂດຍ. ໂດຍ. ພໍດີບ່າວຍາວລາວກໍໃຫ້ລ້ານໜຶ່ງເນາະ. ໂດຍ. ໄຮ່ກັບນານີ້ ໂຕໃດສະບາຍກວ່າ ແບບວ່າ ໂຕໃດ? ນາ. ນາບໍ່ສະບາຍກວ່າ. ໂດຍ. ໂອ້ ພໍ່ແມ່ພີ່ນ້ອງເອີຍ ຕອນນີ້ກໍມາຮອດແລ້ວເນາະ ໝ່ອງທີ່ວ່າເຂົາເຈົ້າປ້ຳໄມ້. ມື້ໃດເຂົາປ້ຳເນາະ? ມື້ວານ. ມື້ວານນີ້ບໍ່? ໂດຍ. ອໍ ເຂົາເຈົ້າປ້ຳມື້ວານນີ້. ຜູ້ໃດລະປ້ຳ ຈັກບໍ່? ນ້ອງເຂີຍບ່າວນຸ່ງ. ນ້ອງເຂີຍບ່າວນຸ່ງ. ໂດຍ. ອໍ ເຫັນແຕ່ວ່າບ່າວນຸ່ງກັບບ່າວລີ ຄືວ່າກາງຄືນແລ້ວເນາະ ເຂົາປ້ຳເນາະ. ໂດຍ. ອໍ. ທາງນີ້ບໍ່ ມື້ວານ ມື້ວານຕອນນີ້. ອໍ ນີ້ບໍ່? ໂດຍ. ເທິງນີ້ບໍ່? ໂດຍ. ອໍ. ລຽກບໍ່ໄດ້. ໂຕໃດຖືກ ໂຕນີ້ບໍ່ໄດ້ເປັນຫຍັງຕິ ໂຕນີ້? ໂດຍ ບໍ່ເປັນຫຍັງ. ອໍ. ແຕ່ໂຕນີ້ ມາໂຕນີ້ຖືກສວນເຂົາເນາະ. ໂດຍ. ອໍ ບັດນີ້ຖືກສວນເຂົາ ເຂົາວ່າຈັ່ງໃດນີ້ ເຂົາເອົາເລື່ອງບໍ່ ຫຼືວ່າບໍ່ໄດ້ເອົາ? ບໍ່ເອົາ ກໍຕາມໃຈເຮົາ ເຮົາຊິໃຫ້ແນວເທົ່າໃດ. ອໍ ບັດນີ້ ນ້ຳຈິດນ້ຳໃຈ. ອໍ. ໃຫ້ລ້ານໜຶ່ງ. ພໍດີກໍໃຫ້ເທົ່າໃດ ລ້ານໜຶ່ງບໍ່? ໂດຍ ລ້ານໜຶ່ງ. ໃຫ້ລ້ານໜຶ່ງ. ພໍດີມັນຖືກຈັກຕົ້ນ ເຂົານັບຢູ່ບໍ່? ເຈັດແປດບໍ່? ໂອ້. ພໍ່ເຖົ້າລາວນັບມື້ວານ. ມື້ວານນີ້ບໍ່? ໂດຍ. ໂດຍ ພໍ່ເຖົ້າວ່າເຈັດແປດຕົ້ນບໍ່? ຖືກກາເຟກາງພຸ້ນເນາະ. ໂດຍ. ກາເຟກາງເຂົາເຈົ້າ. ພໍດີກໍໃຫ້ລ້ານໜຶ່ງບໍ່? ບ່າວລີບໍ່ໃຫ້ ຫຼືບ່າວອານົງ? ບ່າວຍາວ. ບ່າວຍາວ. ໂດຍ. ນັບເງິນມີແຕ່ນຳໜ້າບ່າວຍາວ. ອໍ ເງິນມີແຕ່ນຳໜ້າບ່າວຍາວ. ໂດຍ ບໍ່ຫຼາຍ. ອໍ ມີແຕ່ 2 ລ້ານ ແຕ່ວ່າໃຫ້ແລ້ວລ້ານໜຶ່ງ ຍັງເຫຼືອນະລ້ານໜຶ່ງ. ໃຫ້ຄ່າເຈົ້າຂອງສວນນີ້ເນາະ. ໂດຍ. ອໍ ເພາະວ່າມັນຖືກສວນກາເຟເຂົາ ພີ່ນ້ອງເອີຍ. ໂດຍ. ຊື້ສວນກາເຟເຂົາຖືກປະມານຫ້າຫົກຕົ້ນບໍ່? ໂດຍ. ເຂົາກໍບໍ່ເອົາ ເຂົາກໍວ່າຕາມນ້ຳຈິດນ້ຳໃຈ. ຕາມນ້ຳຈິດນ້ຳໃຈ. ໂດຍ ລາວຊິໃຫ້ເນາະ. ໂດຍ. ໂດຍ. ພໍດີບ່າວຍາວລາວກໍໃຫ້ລ້ານໜຶ່ງເນາະ. ໂດຍ. ອໍ. ເວົ້າທຳອິດ 500,000 ມາ 500,000 ລາວກໍມີນ້ຳຈິດນ້ຳໃຈວ່າ ຊິໃຫ້ແນວໃດກໍເອົາ. ໂດຍ. ເລີຍໃຫ້ລ້ານໜຶ່ງ. ພໍ່ເຈົ້າຈັກບໍ່ ສວນຜູ້ໃດນີ້? ສວນ ຄົນໃນບ້ານນີ້ບໍ່? ໂດຍ. ໂດຍ. ອໍ. ບໍ່ຈື່ຊື່. ອໍ ຄະແນນລາວເອົາບໍ່ຫຼາຍເນາະ. ໂດຍ. ກໍຕາມໃຈເຮົາ ເຮົາຊິໃຫ້ເທົ່າໃດ. ບັດນີ້ເຂົາປັບລຽບຮ້ອຍເນາະ ທາງນີ້ເນາະ. ໂດຍ. ອໍ. ມີແຕ່ເຮົາລະ. ບັດນີ້ມີແຕ່ພວກນ້ອງຊິມ້ຽນແລ້ວເນາະ ເກັບມ້ຽນແລ້ວເນາະ. ໂດຍ. ນີ້ລະໝ່ອງທີ່ວ່າເຂົາເຈົ້າເຮັດເຮືອນ ພີ່ນ້ອງ ເຂົາຊິເຮັດເຮືອນ. ໄປຍ່າງທາງພຸ້ນໄປ. ບ່າວລີມາມື້ເຊົ້ານີ້ບໍ່? ໂດຍ. ເອົາ ເຂົາມອບເງິນມື້ວານນີ້ບໍ່ ຫຼືວ່າມື້ເຊົ້ານີ້? ມື້ເຊົ້າ. ມື້ເຊົ້ານີ້. ໂດຍ ຢູ່ນີ້. ໂອ້ ຢູ່ນີ້ບໍ່? ໂດຍ. ໂຕ ຕາມນ້ຳຈິດນ້ຳໃຈໃຫ້ເນາະ. ໂດຍ. ອໍ ໂທ້ ນີ້ລະໝ່ອງທີ່ວ່າເຂົາເຈົ້າຊິເຮັດເຮືອນນ້ອງເດີມ ພີ່ນ້ອງເອີຍ ນ້ອງສາລີ. ໂດຍ. ເພາະວ່າບ່າວໂກກະບໍ່ສູ້ໄດ້ຖ່າຍນ້ອງສາລີປານໃດເນາະ ຖ່າຍນ້ອງເດີມ. ມື້ນີ້ມາຫານ້ອງສາລີອີກຄັ້ງ ຫຼັງສົງການ. ອໍ ໂທ້ ບັດນີ້ນ້ອງຮູ້ບໍ່ ເຂົາຊິຕັ້ງເຮືອນຢູ່ໃສ? ຢູ່ຫັ້ນບໍ່? ໂດຍ. ອໍ ກາງໄມ້ໃຫຍ່ ກາງໄມ້ໃຫຍ່ຫັ້ນ. ໂດຍ. ພີ່ມາຖ່າຍຢູ່ນີ້ກໍໄດ້. ບາດໂທ້ ແດດປ່ຽງໆເລີຍພີ່ນ້ອງພຸ້ນນະ. ມື້ວານນີ້ຝົນຕົກບໍ່ ມື້ວານທາງນີ້? ຝົນຕົກບໍ່? ແລງໆ ຝົນ. ໂອ້. ລົມພັດ. ລົມພັດອີກ. ໂດຍ ແຮງ. ແຮງເຕີບເນາະ. ຮຽບຮ້ອຍ ເຂົາອັນນີ້ ເຂົາປັບ. ເອົາ ມື້ນີ້ນ້ອງບໍ່ໄດ້ໄປຮຽນບໍ່? ບໍ່. ນ້ອງຮັນນີ້ຮຽນຢູ່ບໍ່ ນ້ອງຮັນ? ບໍ່. ບໍ່ໄດ້ຮຽນບໍ່? ໂດຍ ອອກແລ້ວ. ອອກແລ້ວ. ໂດຍ. ໂອ້. ອໍ ມີຍັງແຕ່ນ້ອງສາລີແຫຼະເນາະ ຮຽນເນາະ. ໂດຍ. ມື້ນີ້ກໍວັນຈັນບໍ່ມື້ນີ້? ໂດຍ ວັນຈັນເນາະ. ນີ້ແຫຼະພີ່ນ້ອງເອີຍ ໝ່ອງທີ່ວ່າເຂົາເຈົ້າຊິເຮັດເຮືອນໃຫ້ນ້ອງສາລີໝ່ອງນີ້ ແຕ່ລຽບຮ້ອຍເນາະ ເຂົາປັບເນາະ. ໂດຍ. ເອົາ ນ້ອງຮູ້ບໍ່ວ່າເຂົາຈ້າງຊ່າງຜູ້ທີ່ປ້ຳໄມ້ເທົ່າໃດເຂົາຈ້າງ? ບໍ່ຮູ້. ບໍ່ຮູ້ບໍ່? ໂດຍ. ງົບກໍບໍ່ມີ. ອໍ ຍັງບໍ່ທັນໄດ້ມີງົບ. ມີແຕ່ລ້ານໜຶ່ງ. ມີແຕ່ນຳບ່າວຍາວ. ຊິໃຫ້ລ້ານໜຶ່ງກໍເອຕົ້ນສ້າງຄືກັນ. ເພາະວ່າຊ່າງມາປ້ຳ. ໂດຍ ຊ່າງ. ນ້ອງເຂີຍບ່າວນຸ່ງບໍ່? ໂດຍ. ອໍ ຄືກັນ. ໄດ້ຍິນເຂົາວ່າ ນ້ອງເຂີຍ. ໄດ້ຍິນຢູ່ລາວວ່າ ຂ້າງໆເຮືອນນະບ່າວເຈັບ. ໂດຍ. ໄດ້ຍິນຢູ່ເຂົາວ່ານ້ອງເຂີຍບ່າວນຸ່ງມາປ້ຳໄມ້ເຫາະ. ໂດຍ. ຫາລາວອີກມາປ້ຳໄມ້ ລາວກໍປ້ຳຄາວດຽວເນາະ. ໂດຍ. ຄາວດຽວ. ຈັກໂມງມື້ນັ້ນພວກເຈົ້າຢູ່ ຄືວ່າເຫັນຄ່ຳຢູ່ໃນກ້ອງ? ຄ່ຳ. ໄດ້ປະມານ 7 ໂມງ 8 ໂມງ ມື້ນັ້ນຫັ້ນນະ. ໄດ້ຢູ່ ໄດ້ຢູ່ 7 8 ໂມງ. 7 8 ໂມງ. ລຽບຮ້ອຍ. ບັດນີ້ມື້ໃດພວກນ້ອງຊິມາສ້າງມາເກັບໄມ້ ມື້ອື່ນບໍ່? ມື້ອື່ນ. ໂດຍ. ອໍ ແລ້ວມາມ້ຽນເນາະ ງ່າຍໆເນາະ ມາສ້າງມາເກັບ. ແລງກໍເກັບຢູ່. ລົມຫັ້ນຖືກສວນເຂົາ. ບັດນີ້ຢູ່ສວນເຂົາຫັ້ນລຽບຮ້ອຍແລ້ວບໍ່? ເວົ້າຕົກແຕກກັນແລ້ວເນາະ. ໂດຍ. ເວົ້າແລ້ວ ລົມກັນ. ໃຫ້ລ້ານໜຶ່ງບໍ່? ໂດຍ. ໃຫ້ລ້ານໜຶ່ງ ຄ່າເຈົ້າຂອງສວນ ເພາະວ່າມັນຖືກສວນກາເຟເຂົາເດ້ ມັນຖືກກົກກາເຟເຂົາເຈົ້າ ກາເຟກາງຊ້ຳ ເຫັນກາເຟກາງແຮງລາຄາແພງອີກ. ໂດຍ. ແດດຂະໜາດເລີຍພີ່ນ້ອງເອີຍມື້ນີ້. ໂອ້ ມື້ເຊົ້ານີ້ບ່າວລີມາໃຫ້ເງິນເນາະ ມາໃຫ້ເງິນຄ່າສວນກາເຟເຂົາບໍ່ ແມ່ນບໍ່? ໂດຍ. ບ່າວຍາວ ບໍ່ແມ່ນບ່າວລີ. ບ່າວຍາວເນາະ ເອົາມາໃຫ້ເນາະ. ໂດຍ. ເບິດສຸຄົນເນາະ ມາ. ມາຄົບທີມບໍ່ມື້ເຊົ້ານີ້? ໂດຍ. ອໍ ຄົບທີມ. ມາຄົບທີມເລີຍ. ໂດຍ ບ່າວຕູນ ບ່າວເຈັບກໍມາ. ແຕ່ວ່າບ່າວໂກມາຊ້າເນາະພີ່ນ້ອງເນາະ ເພາະວ່າ ໂດຍ. ເຮືອນໃກ້ກັນເນາະ. ໂດຍ. ໂອ້ ຮຽບຮ້ອຍເລື່ອງຄ່າສວນກາເຟເຂົາເຈົ້າ ເພາະວ່າຖືກສວນກາເຟເຂົາເນາະພີ່ນ້ອງເນາະ. ໂດຍ. ບັດນີ້ເຂົາເຈົ້າປ້ຳຮຽບຮ້ອຍ ບັດນີ້ຫຼັງຈາກນັ້ນກໍມີແຕ່ຊິເກັບ ຊິອະນາໄມເນາະ. ໂດຍ. ຊິອະນາໄມພີ້ແຫຼະ ໝ່ອງນີ້ແຫຼະພີ່ນ້ອງເອີຍ ໝ່ອງທີ່ວ່າ ອະນາໄມຊິຈູດ ຊິຈູດເອົາບໍ່? ໂດຍ. ຊິຈູດເບິດນີ້ເລີຍບໍ່? ໂດຍ ຈູດເອົາບ່ອນດິນເຮົາ. ໂດຍ. ອໍ ນ້ອງຮູ້ບໍ່ ຮອດໃສດິນໂຕບ່າວຕຽງລາວຊື້ໃຫ້ນ້ອງ? ຮອດນີ້ ຮອດນີ້ບໍ່ແມ່ນບໍ່? ບໍ່ແມ່ນບໍ່ທາງນີ້ນີ້? ບໍ່ແມ່ນ ບໍ່ຮອດນີ້. ອໍ ມີແຕ່ຮອດນັ້ນບໍ່? ທາງໄປພຸ້ນ. ທາງໄປໃສ? ສວນ. ນີ້ບໍ່ທາງໄປສວນເຂົາ? ໂດຍ. ແຕ່ກ່ອນນີ້ບໍ່ແມ່ນເຂົາເຈົ້າເຮັດໄຮ່ບໍ່ ຫຼືເຮັດສວນກາເຟ? ໄຮ່. ເຮັດໄຮ່ບໍ່? ໂດຍ ສວນມັນບໍ່? ອໍ ສວນມັນຕົ້ນເຂົາ. ໂດຍ. ອໍ ອໍ ເຮັດ ປີນີ້ເຂົາບໍ່ເຮັດ ບັດນີ້ ນີ້ເຂົາເຮັດທາງ. ຮະ? ນີ້ເຂົາເຮັດທາງຕອນເຂົາ. ອໍ ແຕ່ສະແດງວ່າທາງຕອນນີ້ເຂົາໄປສວນເນາະ. ໂດຍ. ອໍ ໄປສວນເຂົາເຈົ້າຢູ່ເທິງພຸ້ນແຫຼະພີ່ນ້ອງເອີຍ. ບັດນີ້ມັນມີຕົ້ນໄມ້ໃຫຍ່ກໍເລີຍວ່າບ່າວຕຽງລາວຊື້ໝ່ອງນີ້ເນາະ. ໂດຍ. ເຮັດເຮືອນໃຫ້ນ້ອງສາລີພີ່ນ້ອງເອີຍ. ແດດປ່ຽງໆ ບໍ່ຢາກອອກໄປເບື້ອງພຸ້ນເລີຍພີ່ນ້ອງເອີຍ ເພາະວ່າມັນແດດເນາະ. ໂດຍ. ເຮົາຍ່າງໄປທາງນັ້ນໄດ້ບໍ່? ເຮົາຍ່າງໄປທາງນັ້ນ ແລ້ວເຮົາລົງບ່ອນນັ້ນ ໄປ ເຮົາລົງໄປທາງບ່ອນນັ້ນ. ອັນນີ້ຂອງໃຜນີ້ເນາະ ຮູ້ບໍ່ໂຕນີ້? ຂອງເຮົາ. ຮະ? ໃສ ນີ້ໂຕນີ້ຟືນນີ້ນະ. ຂອງເຮົາ. ອໍ ພໍໄດ້ເຮັດຟືນໃຫ້ເນາະ ພໍໄດ້ດັງ. ພໍໄດ້ດັງ ພໍໄດ້ເຮັດຟືນ. ໂອ້ ແດດຂະໜາດພີ່ນ້ອງເອີຍ ທາງນີ້ ໄດ້ບໍ່ໄປທາງນັ້ນ? ໄດ້ ໄດ້ ໄປນຳບ່າວນີ້. ໄປທາງນີ້ຄືກັນ. ເອົາໄປມາເດີ ນ້ອງເຄີຍກິນ. ໂອ້ ນີ້ເນາະ ໂຕວ່າສ້າງໃໝ່ເຂົາເຈົ້າປັບພີ່ນ້ອງເອີຍ ໝ່ອງ ເຂົາປັບຮຽບຮ້ອຍ. ໂກນໝົດເນາະ ໂກນໝົດຕົວນີ້ ນີ້ ໂກນໝົດ. ຈັກຕົ້ນເນາະປ້ຳ ສາມບໍ່ ຫຼືສີ່? ສອງ ຍັງກັນສີ່ຫ້າຕົ້ນເນາະ. ເນາະ ນັ່ງຢູ່ໃສລະ ມັນຊິຮົ່ມ ນັ່ງຢູ່ລຸ່ມບໍ່? ພຸ້ນແຫຼະ ຢູ່ລຸ່ມພຸ້ນແຫຼະ ມັນຮົ່ມຢູ່ຫັ້ນແຫຼະ. ບາດນີ້ໄມ້ນີ້ເຂົາເຈົ້າຊິເລື່ອຍແລ້ວຈັກໜ້ອຍເນາະ ໄມ້ອັນນີ້ເນາະ ໄມ້ແຕ່ວ່າເຂົາຈະປ້ຳນີ້ພີ່ນ້ອງນີ້ ເຂົາຊິເລື່ອຍອີກໄດ໋ນີ້ ເລື່ອຍເພື່ອເຮັດເຮືອນ. ໂດຍ ບໍ່ຮູ້ກັນວ່າຊິເລື່ອຍເຮັດພື້ນບໍ່ ເຮັດເຮືອນນັ້ນນີ້ ເພາະວ່າຍັງຢູ່ເດ້ນີ້. ໂດຍ ນີ້ກໍໄດ້ຢູ່ນີ້ ນີ້ ເພາະວ່າໄມ້ຫາກໍໄດ້ເຄິ່ງໜຶ່ງເນາະ ເຄິ່ງໜຶ່ງ ຄືວ່າຊ່າງເກົ່າຫັ້ນເລື່ອຍໄດ້ເຄິ່ງໜຶ່ງ ບັດນີ້ຊິມາເລື່ອຍໃໝ່ອີກເດ້. ນັ່ງຢູ່ນີ້ກໍໄດ້ເດ້ ເອີຍ ຕິ ບັດນີ້ນ້ອງຊິເຮັດທາງໃດ ອັນນີ້ທາງຂຶ້ນບັດນີ້ ນ້ອງຮູ້ບໍ່? ທາງພຸ້ນ ທາງໝ່ອງອັນນັ້ນບໍ່? ໂດຍ ໝ່ອງເຮົາຂຶ້ນທຳອິດເນາະ. ກໍຕ້ອງໄດ້ແປງຫັ້ນແຫຼະ ແປງໃຫ້ມັນພຽງ ແປງໃຫ້ມັນພຽງເພື່ອອັນນັ້ນ ເພື່ອໃຫ້ມັນງາມ ໃຫ້ເຂົາປູກເຮືອນໃຫ້ມັນງາມ. ບັດນີ້ນ້ອງ ພວກນ້ອງຊິຕໍ່ໄຟມາແຕ່ພຸ້ນແລ້ວເນາະ. ໂດຍ ແຕ່ເຮືອນພໍ່ເຖົ້າເຈົ້າຫັ້ນແຫຼະເນາະ. ໂທ້ ໝ່ອງນີ້ບໍ່ຢ້ານດອກເນາະ ແຕ່ຢູ່ນີ້ເນາະ. ບໍ່ຢ້ານ ໄປເຮືອນພີ່ນ້ອງຢູ່. ອໍ ຫັ້ນກໍເຮືອນຄົນແລ້ວເນາະ ຢູ່ຫັ້ນເນາະ. ໂດຍ ເຮືອນພີ່ນ້ອງ. ຕົວນີ້ສວນໃຜນີ້ເນາະ ຕົວນີ້ນີ້? ສວນເຂົາ ສວນເຂົາ. ໂດຍ ອໍ ແຄ່ນີ້ລະໃກ້ບ້ານ ງ່າຍໆ ກໍໃກ້ບ້ານແລ້ວພີ່ນ້ອງເອີຍ ຊ່ຳນີ້. ມາທາງລຸ່ມນີ້ ທົ່ງນາໃຜຫັ້ນ ເບິ່ງຫັ້ນ ນັ້ນນະ. ເຂົາ ມີແຕ່ຂອງເຂົາເບິດ. ບັດນີ້ພວກນ້ອງກໍເຮັດໄຮ່ຢູ່ບໍ່? ເຮັດ ເຮັດ ແຕ່ວ່າ ບໍ່ຫຼາຍ. ກໍມີໜ້ອຍກໍເຮັດຢູ່. ແຕ່ວ່າ ແຕ່ນ້ອຍ. ເຮັດໄຮ່ເອົາ ປີໜຶ່ງພວກນ້ອງໄດ້ເຂົ້າຈັກສອບ? ນ້ອງສາລີໄດ້ຈັກສອບປີໜຶ່ງ? ໄດ້ບໍ່ 10 ສອບ? ໂອ້ ບໍ່ໄດ້ ບໍ່ໄດ້ ສາມສີ່ສອບ. ໄຮ່ຫັ້ນບໍ່? ໂດຍ ໄດ້ ປະມານຫ້າບໍ່? ເຮັດຫຼາຍກໍໄດ້ໜ້ອຍ ໄຮ່ເດ້. ຄັນເຮັດນາ ເຮັດໜ້ອຍກໍໄດ້ໜ້ອຍ ເຮັດໜ້ອຍກໍໄດ້ຫຼາຍ ຄັນເຮັດນາ ແຕ່ເຮັດໄຮ່ມັນຕ່າງກັນ. ໄຮ່ກັບນາ ເອົາ ໄຮ່ກັບນານີ້ ຕົວໃດສະບາຍກວ່າ ແບບວ່າ ຕົວໃດ? ນາ ນາບໍ່ສະບາຍກວ່າ? ໂດຍ ຕາມເຄີຍເຫັນນະ ນາສະບາຍກວ່າ. ນານີ້ມີໄຖ ໂດຍ ແລ້ວກໍຄາດ ແລ້ວກໍດຳເນາະ. ໂດຍ ກໍຄືກັນ ຍາກຄືກັນ ແຕ່ວ່າ ດີກວ່ານາ ດີກວ່ານາ. ບັດໄຮ່ນີ້ ຖາງ ແລ້ວກໍຈູດ ແລ້ວກໍສັກເນາະ. ເພິ່ນຈະສັກເອົາບໍ່? ຄືນີ້ແຫຼະ ຕາມນີ້. ສັກເອົາແລ້ວເນາະ ທາງນີ້ນະ. ເອົາອອກໄມ້ຕົວ ໂຕເຂົາຕັດນີ້ເນາະ. ໂດຍ ໂດຍ ເອົາໄວ້ ມີແຕ່ໄມ້ໃຫຍ່ໆ ແນວນີ້. ເອົາອອກເບິດ. ເອົາ ຖ້າຍາກສຸດນີ້ໄຮ່ແລ້ວເນາະ ຍາກເນາະ. ໂດຍ ຍາກທັງຄູ່ເລີຍ ແຕ່ວ່າກໍ ຍາກແຕ່ຈຳເປັນ. ເຮົາຊິເຮັດກໍຢາກເຮັດນາຢູ່. ໂດຍ ຄັນມີດິນຢູ່ໃກ້ໆບ້ານ ສວນຫັ້ນ ກໍຢາກເຮັດນາ ແຕ່ບໍ່ມີ. ໃຜໂທເນາະ. ພວກນ້ອງກິນເຂົ້າແລ້ວບໍ່? ຍັງ ບໍ່ທັນກິນເຂົ້າ. ອໍ ກິນແລ້ວ ກິນແລ້ວ. ອໍ ໄດ້ຫຍັງກິນ? ກິນນຳພວກນ້າບ່າວປີ້ງ. ອໍ ປີ້ງກັບກະປ໋ອງປາ ປາປ໋ອງ. ອໍ ນຳພວກນ້າບ່າວລີບໍ່? ໂດຍ ນ້າບ່າວລີມາກິນ ກິນແລ້ວ ນ້າບ່າວລີ. ອໍ ໂດຍ ແຕ່ບ່າວເຈັບ ບ່າວຕູນກິນກັບຂ້ອຍສອງຄົນ. ນ້າບ່າວຍາວ ນ້າບ່າວອານົງ. ເຂົາແລ້ວ ເຂົາກິນເຂົ້າແລ້ວ ເຂົາຈຶ່ງອອກເດີນທາງເນາະ. ໂດຍ ໂດຍ ຢ່າງໃຫ້ພີ່ນ້ອງ ບັນຍາກາດເນາະ ຍາມທ່ຽງ ປະມານ 1 ໂມງ 2 ໂມງນີ້ແຫຼະ ມາເຖິງແດດອອກຂະໜາດ ແຮງຂະໜາດທາງນີ້ນີ້. ໂດ ມື້ວານນີ້ຝົນຕົກບໍ່? ມື້ວານຕອນແລງໆ ຕົກແຮງ ຢູ່ ແຮງຊ້ຳ. ອໍ ທຸກ ໄຟດັບຊ້ຳ. ໄຟດັບອີກ. ໂດຍ. ມື້ແລງນີ້ຊິບໍ່ຕົກບໍ່? ມື້ແລງເບິ່ງຕິ ແດດປ່ຽງໆ ຈັ່ງຊີ້. ມື້ວານນີ້ພວກບ່າວອານົງກໍມາແຕ່ວ່າທາງນີ້ ມາ. ຈັກໂມງເຂົາເຈົ້າມາ? ແລງບໍ່ ຫຼືວ່າ ປະມານ 2 ບໍ່ 2 ໂມງ. ໂອ້ ປະມານ 2 ໂມງ. ໂດຍ. ກໍຊ່ຳນີ້ແຫຼະ ແຕ່ວ່າແດດອອກແຮງຢູ່ຕິມື້ວານນີ້? ອອກແຮງ ແຕ່ວ່າແລງໆ ກໍຝົນ. ໂອ້ ມື້ນີ້ຊິບໍ່ ຝົນບໍ່ຕົກບໍ່ມື້ນີ້? ເບິ່ງ 3-4 ໂມງຝົນ. ແມ່ນບໍ່? ແມ່ນ. ໂອ້ 3-4 ໂມງ. ໂດຍ. ໂອ້ ຂ້ອຍເບິ່ງມື້ນີ້ນີ້ຊິບໍ່ຕົກບໍ່ມື້ນີ້ນີ້ ແລງໆ ນີ້ 3-4 ໂມງນີ້. ປາດໂທ້ ບັດນີ້ພວກນ້ອງຊິເກັບອັນນີ້ແລ້ວເນາະ ນີ້ໆ ເກັບໝ່ອງຊ່າງຕັດ ເກັບຄືໄມ້ແບບນີ້ແຫຼະພີ່ນ້ອງ ເຂົາເຈົ້າຊິເກັບແລ້ວມາຈູດແລ້ວເນາະ. ໂດຍ. ໂອເຄ. ພຸ້ນ ເກັບແລ້ວມາຈູດ ເພາະອັນນີ້ກໍດິນເຂົາແລ້ວເນາະນີ້ເນາະ. ໂດຍ. ອັນນັ້ນເນາະ ພຸ້ນກໍດິນເຂົາ ໂຕເບື້ອງລຸ່ມເຂົາກໍຊິເກັບບໍ່ນ້ອງ ເບື້ອງລຸ່ມຫັ້ນ? ບໍ່ ນ້ອງສາລີ ເຂົາຊິເກັບບໍ່ເບື້ອງລຸ່ມຫັ້ນ? ເກັບ. ເກັບອອກເບິດແລ້ວເນາະ. ໂດຍ. ເພາະວ່າມັນຖືກສວນເຂົາເດ້ພີ່ນ້ອງເອີຍ ເບື້ອງລຸ່ມຫັ້ນ. ແລ້ວບາດນີ້ ແລ້ວເກັບ ແລ້ວເກັບແລ້ວກໍຈູດ ຄືຈັ່ງຊິແຫ້ງຈັ່ງຊີ້ນີ້ ເກັບມາຈູດ ມາຈູດ ມາອະນາໄມເບື້ອງຊ່າງເບື້ອງດິນນ້ອງອີກ ອະນາໄມຍັງຫຼາຍ ວຽກງານຍັງຫຼາຍພີ່ນ້ອງເອີຍ. ປາໂທ້ ເບິ່ງຕິ ແດດອອກປ່ຽງໆ ເລີຍມື້ນີ້ ມື້ແລງນີ້ຄ່ອຍຝົນຕົກແລ້ວມື້ແລງນີ້. ຝົນກະ ມື້ວານນີ້ແຮງເນາະ ຝົນຕົກເນາະ. ໄຟດັບອີກບໍ່? ໂດຍ ຂະໜາດລະໄຟດັບ. ໄຟດັບ ມື້ນີ້ບ່າວໂກມາຜູ້ດຽວພີ່ນ້ອງ ເພາະວ່າທີມງານເຂົາເຈົ້າອອກໄປເຮືອນນ້ອງເດີມແລ້ວ ຫຼັງຈາກນັ້ນກະສົ່ງບ່າວລີກັບບ່າວຍາວກັບພຸ້ນ ທາງບ້ານພຸ້ນແຫຼະ ເພາະວ່າດົນແລ້ວເດ້ ເຂົາເຈົ້າມາທາງລາວໃຕ້ເຮົານີ້. ໂດຍ. ເຂົາເຈົ້າຊິເມືອແລ້ວພີ່ນ້ອງເອີຍ. ໂດຍ. ໂດຍ. ເມືອຫຼິ້ນບຸນບັ້ງໄຟແດ່ ໄດ້ຍິນລາວວ່າ. ໂດຍ ບຸນບັ້ງໄຟ. ບຸນບັ້ງໄຟ. ພວກນ້ອງເຄີຍເຫັນບໍ່ບຸນບັ້ງໄຟ? ເຄີຍໄດ້ໄປບໍ່? ບໍ່. ບໍ່ເຄີຍບໍ່? ບໍ່. ເພາະວ່າທາງໃຕ້ເຮົານີ້ ສ່ວນໜ້ອຍຊິໄດ້ມີງານບຸນບັ້ງໄຟພີ່ນ້ອງ ທາງໃນນີ້ຍາກສຸດເລີຍ ຄືທາງບ້ານນ້ອງນີ້ແຮງແລ້ວ ແຮງບໍ່ມີບຸນບັ້ງໄຟເລີຍທາງອັນນີ້ເຮົານີ້ ເພາະວ່າທ່າແຕງກະບໍ່ເຫັນມີບຸນບັ້ງໄຟເນາະ. ໂດຍ. ເຄີຍເຫັນຢູ່ຕິ ເຂົາເຈົ້າຫຼິ້ນບັ້ງໄຟອີ່ຫຍັງຫັ້ນ ແບບເຂົາຈູດ. ເຫັນເຂົາ ເຂົາແຊ ເຂົາລົງ ແບບເຂົາລົງໃນໂທລະສັບອີ່ຫຍັງເນາະ. ໂດຍ ໂທລະສັບໝູ່ ເບິ່ງໂທລະສັບໝູ່. ອໍ ເບິ່ງນຳໝູ່. ນີ້ແຫຼະພີ່ນ້ອງ ທາງລາວໃຕ້ເຮົາກໍຮ້ອນຈັ່ງຊີ້ຢູ່. ທາງນັ້ນເດ້ພີ່ນ້ອງ ທາງ FC ເດ້ ຮ້ອນບໍ່ ຫຼືວ່າໜາວ ກະຄອມເມັນມາແດ່ເນາະ ວ່າທັງຮ້ອນທັງໜາວ ເພາະວ່າທາງນີ້ຄືເຫັນຈັ່ງຊີ້ແຫຼະພີ່ນ້ອງ ພຸ້ນນະ ແດດປ່ຽງໆ ເລີຍ ຮ້ອນທາງນີ້ ຮອດລະດູ ຕອນແລງໜາວບໍ່ທາງນີ້? ຕອນຊິແລງ ໆ ຮ້ອນ ຄັນອາບນ້ຳກໍຮ້ອນ ບັດອາບແລ້ວ ບັດເມືອເຮືອນ ຮ້ອນຄືກັນ. ເອົາ ພວກນ້ອງກໍອາບໝ່ອງເຮົາຖ່າຍມື້ນັ້ນບໍ່? ໂດຍ. ຢູ່ລຸ່ມ. ອໍ ໝ່ອງອາບກໍແມ່ນໝ່ອງນັ້ນເລີຍແຫຼະເນາະ. ໂດຍ. ໂດຍ. ເປັນຫ້ວຍ ບ້ານພວກນ້ອງເອີ້ນຫ້ວຍອີ່ຫຍັງຫັ້ນ? ຫ້ວຍຮີດ. ຫ້ວຍຮີດ. ໂດຍ. ພາສານ້ອງກະ ຄັນເວົ້າພາສານ້ອງກະ ດາກຮີດ ດາກຮີດ. ອໍ ດາກຮີດ. ອໍ ໂດຍໆ ນີ້ແຫຼະພີ່ນ້ອງ ມາຫານ້ອງສາລີເນາະ ຫຼັງທີ່ເຮົາຖ່າຍໃນມື້ນັ້ນ ມາຫານ້ອງອີກຫຼັງສົງການ ເພາະວ່າສົງການນ້ອງຫານໄປໃສ? ໄປທ່ຽວໃສສົງການ? ໄປທ່ຽວນຳກັນ. ໄປນຳກັນບໍ່? ໂດຍ. ໂດຍ. ອໍ ຕາດເລາະບໍ່? ໂດຍ. ອໍ ຄົນຫຼາຍບໍ່ຕາດເລາະ? ຫຼາຍ. ຫຼາຍ. ວັນທີ 15 ໄປນຳກັນ ວັນທີ 16 ແລ້ວຢູ່ບ້ານ. ອໍ ຢູ່ບ້ານຄືກັນ ວັນທີ ເຈັດ ນ້ອງໄປໜອງເປັດ. ໄປທ່ຽວໜອງເປັດ. ໂດຍ ໄປນຳໝູ່. ສ່ວນນ້ອງນີ້ບໍ່ໄດ້ໄປໜອງເປັດ ບໍ່ເຄີຍເຫັນໜອງເປັດເລີຍ. ບໍ່ເຫັນບໍ່? ບໍ່ເຄີຍໄປບໍ່? ບໍ່. ອໍ ນ້ອງກໍມີແຕ່ໄປ ບໍ່ໄດ້ກິນຫຍັງ ໄປຖ່າຍຮູບນຳໝູ່ຊື່ໆ. ແບບຂີ່ລົດເລາະຊື່ເນາະ. ໂດຍ ເລາະເຕັມ. ນ້ອງຢາກເຫັນແຕ່ບໍ່ຮູ້ວ່າ ບໍ່ໄດ້ຢູ່ບ່ອນໃສດອກ. ນ້ອງຮານບໍ່ເຄີຍເຂົ້າເລີຍບໍ່ໜອງເປັດ? ບໍ່. ຂ້ອຍຖາມໝູ່ຢູ່ໃສໜອງເປັດ ໝູ່ກໍວ່າເບິ່ງຫັ້ນເບິ່ງຫັ້ນ ແຕ່ຂ້ອຍບໍ່ຮູ້. ແຕ່ບໍ່ເຄີຍເຂົ້າໄປເນາະ. ໂດຍ. ເບົາໂກກັບເບົາເມກກໍເຂົ້າໄປຊື່ໆ ເຂົ້າໄປ ເຂົ້າຂີ່ລົດຜ່ານຊື່ໆ ຂີ່ລົດຜ່ານໜອງເປັດຊື່ໆ ເຂົາມາແຕ່ບ້ານ ບ້ານເບົາເມກເດ້. ໂດຍ. ຜ່ານໄປເບື້ອງນັ້ນ ກໍເລີຍຂີ່ລົດຜ່ານ. ໂດຍ. ບ້ານເບົາເມກບໍ່? ແມ່ນ ບ້ານເບົາເມກພຸ້ນ ຢູ່ກົງຕູນພຸ້ນ. ອໍ ກົງຕູນ. ຈັກບໍ່ກົງຕູນ? ຈັກບໍ່? ບໍ່. ບໍ່ໄດ້ຍິນເຂົາເວົ້າ. ບໍ່ເຄີຍໄປ ແຕ່ໄດ້ຍິນ ບ້ານ ຮອດໜອງເປັດນະ ຄັນບໍ່ມີໝູ່ຜູ້ໃຫຍ່ກະແບບນ້ອງຄົບ ແມ່ນໝູ່ຜູ້ນ້ອຍ ໝູ່ແບບຜູ້ໃຫຍ່ອາຍຸສູງໆຫຼາຍກວ່ານ້ອງ ອັນນີ້ກະໄດ້ໄປ ເຂົາມີລົດ. ອັນນີ້ຄັນບໍ່ຄົບໝູ່ແນວນັ້ນກໍບໍ່ໄດ້ໄປຄືກັນ. ໄປເທື່ອດຽວ ຕອນວັນທີ 17. ບ້ານເບົາໂກກໍຢູ່ລີເຈືອງ ເຄີຍຈັກບໍ່ລີເຈືອງ? ບໍ່. ວິດລະຂາວໄປ ວິດລະຂາວກັບໜອງສູງ ວິດໜອງສູງກັບລີເຈືອງມັນ ວິດລີເຈືອງກັບກົງຕູນແຫຼະ ພໍດີຮອດບ້ານເບົາເມກເລີຍແຫຼະ. ໂອ້ ແຖວຄຸມຄ້າຍທະຫານຫັ້ນ ເພາະວ່າບ້ານເບົາເມກກັບບ້ານເບົາໂກກະ ຄິດວ່ານະ ປະມານ ເບົາເມກອັນຢູ່ສະຫວັນນະເຂດ. ລາວໄປເຮັດງານຊື່ໆຢູ່ສະຫວັນນະເຂດ. ໂອ້ ເບິ່ງໜ້າຄິດວ່າຄົນທາງຫັ້ນ. ໂດຍ. ທຳອິດເບົາໂກກໍຄິດວ່າ ເອົ້າ ແຕ່ຮູ້ແຕ່ດົນແລ້ວ ບ້ານເບົາເມກຢູ່ກົງຕູນຫັ້ນ ເພາະຢາກໃກ້ໆກັນນັ້ນແຫຼະ. ໂດຍ. ຄືບ້ານພະເຈົ້າກັບບ້ານນ້ອງເດີມຫັ້ນແຫຼະ. ໂດຍ. ສ່ຳນັ້ນແຫຼະ. ບ້ານອາລິງຫັ້ນລະ ສ່ຳນັ້ນແຫຼະ ບ້ານ ອາລິງກັບບ້ານທົ່ງຫວາຍ. ທົ່ງຫວາຍໃຫຍ່ກວ່າ. ເອົາງ່າຍກໍຄືໃກ້ໆດອກ ປະມານ 3 ຫຼັກນັ້ນແຫຼະ ຮອດແລ້ວ ຮອດເຮືອນເບົາເມກຫັ້ນ. ແຕ່ກີ້ເບົາໂກກະຢູ່ຫັ້ນແຫຼະ ຮຽນຢູ່ຫັ້ນແຫຼະ ແຕ່ຍັງນ້ອຍ. ອໍ ບາດນີ້ມາຍ້າຍມາຢູ່ທ່າແຕງ ບາດນີ້ຍ້າຍໄປຢູ່ທ່າແຕງແຕ່ຍັງນ້ອຍພຸ້ນແຫຼະ. ຮຽນຮອດແຕ່ປະຖົມຊື່ໆ ຢູ່ແຖວບ້ານເບົາເມກຫັ້ນ. ວຽກນຳເບົາເມກມີແຕ່ຈັບກ້ອງບໍ່? ແມ່ນ ລາວມີແຕ່ຈັບ. ເດືອນເທົ່າໃດ? ບໍ່ຮູ້ເດ້. ບໍ່ບອກ. ຄິດວ່ານະບໍ່ຮູ້. ບໍ່ ຂ້ອຍກໍບໍ່ໄດ້ຮູ້ ບໍ່ໄດ້ຖາມ. ຄິດວ່າທາງສະຫວັນນະເຂດຄືກັນ ເບິ່ງໜ້າແບບບໍ່ປາກບໍ່ເວົ້າ ແຕ່ຖ້າອາຍ. ລາວເປັນຄົນບໍ່ເວົ້າ. ອໍ ຄິດວ່າ ມີແຕ່ປີນີ້ແຫຼະ ໄດ້ຍິນລາວວ່າຕົວເອງມາທ່ຽວບ້ານ ມາຫຼິ້ນຢູ່ບ້ານຫັ້ນນະ. ພໍດີມາຫຼິ້ນຢູ່ບ້ານ ລາວກໍ ໝູ່ຄູ່ລາວກໍ ເຂົາກໍໄປຫຼິ້ນຂອງເຂົາ. ບັດນີ້ຫັ້ນ ເຂົາເວົ້າວ່າຊິຊວນລາວໄປຫຼິ້ນ ບ່າວເມກລາວກໍມາຫຼິ້ນຢູ່ທ່າແຕງນີ້ແຫຼະ ປີໃໝ່ຫັ້ນ ນອນຢູ່ທ່າແຕງ ຫຼິ້ນຢູ່ທ່າແຕງ ຫຼິ້ນກັບບ່າວໂກນີ້ແຫຼະ ຢູ່ທ່າແຕງ. ເພາະວ່າຢູ່ເຮືອນປ້າບ່າວໂກເດ້ ຢູ່ທ່າແຕງຫັ້ນ ພາລາວຫົດນ້ຳຢູ່ຫັ້ນ ຫຼິ້ນສົງການຢູ່ຫັ້ນ. ຢູ່ບ້ານນ້ອງບໍ່ມ່ວນປານໃດ. ອໍ ບ້ານ ບ້ານນ້ອງບໍ່ຫົດທາງພີ້ ຫົດຢູ່ທາງ ປະມານຫົດຢູ່ທາງ. ອໍ ແຖວທາງເຂົາຫົດຢູ່ຕິ ແຖວ ແຕ່ຄົນບໍ່ຫຼາຍ ຄົນບໍ່ໄປນະ ມີແຕ່ຄົນໄປທ່ຽວເຮືອນບ້ານຫ້ວຍດຳບໍ່ ໄປລົງມາຫຼິ້ນຢູ່ບ້ານເຮົານີ້. ອໍ ທາງລາວກັບທາງລາວບໍ່ຮູ້ນະ. ທາງນັ້ນກັບທາງນີ້ມັນຕ່າງກັນເນາະ. ໂດຍ ໂດຍ ທາງລາວມ່ວນກວ່າ ຕອນຂ້ອຍຂຶ້ນວັດກໍທາງລາວມ່ວນ. ແປວ່າເຂົາເຈົ້າຫົດນ້ຳເນາະ ທາງນັ້ນເນາະ. ໂດຍ ຫົດນ້ຳ ຄື ທາງນີ້ ຄື FC ເຫັນແຫຼະພີ່ນ້ອງ ຄືບ່າວໂກໄປທ່ຽວກັບບ່າວເມກ ບໍ່ໄດ້ທ່ຽວໃສດອກ ຂີ່ລົດເລາະໃຫ້ເຂົາຫົດ ຂີ່ລົດເລາະ ໃຫ້ເຂົາປະແປ້ງ. ຂີ່ລົດເລາະ ເພາະວ່າທາງສະຫວັນນະເຂດ ບາງທາງຕົວເມືອງຫັ້ນ ເຂົາເຈົ້າຊິຫົດຫຼາຍທາງນັ້ນ ຄືທ່າແຕງຫຍັງເຂົາກໍຫົດຄືກັນ ເຊກອງຫຍັງກໍ. ເອົ້າ ເປັນຫຍັງ? ມັນດັບບໍ່? ໂດຍ. ອໍ ມັນບໍ່ເປັນຫຍັງ ມັນດັບທາງນັ້ນ ມັນດັບທາງໃນ ມັນເຫັນຢູ່. ມື້ນີ້ກໍມາຫານ້ອງຄືເກົ່າພີ່ນ້ອງ. ໂດຍ. ມາ ກະນຳ ມາຫຼິ້ນ. ໂດຍ. ມາຫຼິ້ນນຳເນາະ. ໂດຍ. ມື້ອື່ນນ້ອງໄປໂຮງຮຽນບໍ່? ເຮັດວຽກນີ້ແຫຼະ. ບໍ່ໄດ້ໄປ. ບໍ່ໄດ້ໄປ. ໂດຍ ຄັນນ້ອງບໍ່ເຮັດ ໃຜຊິເຮັດ ບໍ່ແລ້ວ. ເນາະ. ຄັນຊິໃຫ້ພໍ່ເຖົ້າເຮັດຜູ້ດຽວກໍບໍ່ແລ້ວອີກ ແຮງເຖົ້າ. ແຮງຍາກອີກເນາະ. ໂດຍ ກໍວ່າຊິຊວນພີ່ນ້ອງໝູ່ຄູ່ເຮັດນຳໝູ່ ຂ້ອຍຊິວ່າໃຫ້ພໍ່ເຖົ້າເວົ້າ. ຊິຊວນໝູ່ຄູ່ມາ. ໂອ້ ໂດຍ ໝູ່ຄູ່ພີ່ນ້ອງທາງນີ້. ຕົວທາງນີ້ເຮົາກໍບໍ່ຮູ້ຄືກັນເນາະ ວ່າຊິຈັ່ງໃດກັນແທ້ ວ່າຊິຍ້າຍຕົວໃດກ່ອນຫັ້ນນະ ຊິຈູດຕົວໃດກ່ອນ. ກໍຈູດຕົວນີ້ແຫຼະ ຍ້າຍຕົວແນວນີ້ ເພາະວ່າມັນຍັງ ບໍ່ໃຫຍ່ກໍເຮັດພື້ນ. ເຮັດພື້ນງ່າຍກວ່າ. ມັນມີໂຕແຫ້ງກັບໂຕບໍ່ແຫ້ງ ພີ່ນ້ອງ ນີ້. ໂດຍ. ມັນມີເບື້ອງນັ້ນແນວເຂົາເຈົ້າປ້ຳໄມ້ເດ້ ຕົວນີ້ເຂົາ ຈູດແລ້ວໃຫ້ມັນແຫ້ງກ່ອນ. ໃຫ້ມັນແຫ້ງກ່ອນແລ້ວຈຶ່ງຈູດ. ໂດຍ. ພຸ້ນແຫຼະ ໝ່ອງກາງຫັ້ນແຫຼະເນາະ ໝ່ອງນັ້ນນະເນາະ. ໂດຍ. ຍັງຫຼາຍຂັ້ນຕອນພີ່ນ້ອງເອີຍ ຍັງຫຼາຍຂັ້ນຕອນ. ໄດ້ລະປະມານ 3% ຍັງໄງ 3% ແຫຼະ ມີໃຫ້ເຫັນລະ 3% ນີ້ ໃນເຮືອນຂອງນ້ອງພີ່ນ້ອງເອີຍ. ໂທ້ ມື້ນີ້ກະມາຫຼິ້ນນຳນ້ອງ ມາຖ່າຍເບິ່ງ ມາວຽກງານເຮົາຄືເກົ່າເນາະ ເພາະວ່າເຂົາເຈົ້າປ້ຳໝົດແລ້ວພີ່ນ້ອງ ໄມ້ນີ້ ເຂົາປ້ຳໝົດແລ້ວ ມີແຕ່ວ່າໃຫ້ທີມງານເຮົາມາເກັບໄມ້ ສ້າງໄມ້ ແປງໝ່ອງທີ່ວ່າຊິເຮັດເຮືອນນັ້ນເນາະ ແລ້ວກໍຈູດໄມ້ທີ່ວ່າຕົວໃດມັນແຫ້ງ. ເອົາ ເບົາໂກກະຊິຂໍລາໄປກ່ອນເນາະ ພໍ່ແມ່ພີ່ນ້ອງເນາະ. ຄລິບນີ້ກະຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ເບົາໂກ ແລ້ວກະນ້ອງຮານ ແລ້ວກະນ້ອງສາລີເນາະ ພໍ່ແມ່ພີ່ນ້ອງເນາະ. ໂດຍ. ສຳລັບຄລິບນີ້ເບົາໂກຂໍລາກ່ອນເດີພີ່ນ້ອງ ບາຍບາຍ ແລ້ວເຈີກັນ EP ໜ້າ. ສະບາຍດີ. ໂອ້ຍ ແລ້ວເຈີກັນ EP ໜ້າເນາະພີ່ນ້ອງເນາະ.